ສະບາຍດີ. ມື້ນີ້ເຮົາຊິມາສອນວິທີລົບສຽງລົບກວນອອກຈາກສຽງທີ່ເຮົາອັດເນາະ. ອັດໄປລະມັນມີສຽງດັງຄວາກໆແຄກໆ ມັນບໍ່ມ່ວນ. ແລະ ເຮົາຊິມາລົບສຽງດັງຄວາກໆແຄກໆນັ້ນອອກໄປຈາກສຽງທີ່ເຮົາອັດລົງໄປໃນ ກ່ອນອື່ນແມ່ນເຮົາເປີດໜ້ານີ້ຂຶ້ນມາ ແລ້ວຣີເຟຣຊໜ້ອຍໜຶ່ງ. ເປັນຫຍັງເດ້ຄືມັນຣີເຟຣຊ? ປຶບ ໂປຣແກຣມໂຕນີ້ແຫຼະ ຊິເອົາມາໃຊ້. ນີ້ໆໆ ຂ້ອຍດຶງມານີ້ ນັ້ນກໍຄືໂປຣແກຣມ Audacity. ເຂົ້າເລີຍ ປຶບ ມັນຊິເປັນໜ້າຕ່າງແບບນີ້ອອກມາ ໃຫ້ເຮົາກົດໂອເຄເລີຍ. ແລ້ວເຮົາມາເລືອກຄຳວ່າ Recording ປຸ່ມສີແດງໆນີ້ເນາະ ປຶບ ແລ້ວເຮົາເວົ້າເລີຍ. ສະບາຍດີພໍ່ແມ່ພີ່ນ້ອງ ທີ່ຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນ ຢູ່ໃສກໍແລ້ວແຕ່. ສຽງເຮົາເນາະ ມັນຊິເປັນແບບນີ້ ຄື້ນສຽງເຮົາ. ເຮົາມາກົດປຸ່ມສະເປກບາເບິ່ງ ຫຼືວ່າປຸ່ມເລັ່ນຫັ້ນແຫຼະເນາະ ແລ້ວເຮົາເວົ້າເລີຍ. ສະບາຍດີພໍ່ແມ່ພີ່ນ້ອງ ທີ່ຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນ ຢູ່ໃສກໍແລ້ວແຕ່. ແລ້ວເຮົາເວົ້າເລີຍ. ສະບາຍດີພໍ່ແມ່ພີ່ນ້ອງ ທີ່ຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນ ຢູ່ໃສກໍແລ້ວແຕ່. ໃນລະຫວ່າງນີ້ນີ້ ຊູມເບິ່ງກ່ອນເນາະ ຊູມເບິ່ງ ກົດບວກ ເຫັນບໍ່ ຄື້ນສຽງ ເຫັນບໍ່ນີ້ ມັນຊິມີຄື້ນນ້ອຍໆທີ່ມາແຊກແຊງຢູ່. ເຮົາກໍຕ້ອງເອົາເມົາສ໌ຄລິກຊ້າຍລາກມາວາງນີ້ ແລ້ວມາເລືອກຄຳວ່າ Effect ແລ້ວເລືອກຄຳວ່າ Noise Reduction ປຶບ ອອກມາ ແລ້ວເລືອກຄຳວ່າ Get Noise Profile ປຶບ ອອກມາ ແລ້ວເຮົາກົດ Control A ປຶບ ແລ້ວເຂົ້າ Effect ຄືເກົ່າ ເລືອກ Noise Reduction ປຶບ ອອກມາ ເລືອກຄຳວ່າ ໂອເຄ ປຶບ ນະ ຄື້ນທີ່ນ້ອຍໆນີ້ມັນຊິຫາຍແວັບລົງໜ້ອຍໜຶ່ງ. ແລ້ວມາລອງຟັງສຽງເບິ່ງບາດນີ້ ແລ້ວເຮົາເວົ້າເລີຍ. ສະບາຍດີພໍ່ແມ່ພີ່ນ້ອງ ທີ່ຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນ ຢູ່ໃສກໍແລ້ວແຕ່. ຫັ້ນເດ ສຽງຂອງເຮົາມັນຊິເປັນແບບນີ້ ບາດນີ້ມັນຊິນ້ອຍ ສຽງລົບກວນໂຕນັ້ນມັນຊິນ້ອຍລົງ ແລ້ວມັນຊິບໍ່ໃຫ້ໄດ້ຍິນສຽງດັງຄວາກໆແຄກໆຄືເກົ່າ. ບາດນີ້ສຽງບໍ່ມ່ວນ ເຮັດແນວໃດສຽງບໍ່ມ່ວນ? ສຽງບໍ່ມ່ວນ ເຮົາຊິເຮັດແນວໃດ? ເຮົາເລືອກຄຳວ່າ ປຶບ Control A ຄືເກົ່າ Control A ໝາຍເຖິງທາສີ ເລືອກຄຳວ່າ Effect ເຈົ້າຢາກເລືອກສຽງແບບໃດ ມັນຊິມີເບິດນີ້ ເລືອກຄຳວ່າ Echo Reverb ສຳລັບຂ້ອຍ ຂ້ອຍຊິເລືອກ Reverb ກ່ອນ ປຶບ ສຽງລະດັບ 7 ນີ້ ຄວາມກ້ອງຄວາມຫຍັງມັນ ຂ້ອຍຊິເອົາເບິ່ງ 8 ລອງເບິ່ງ 8 ເລືອກຄຳວ່າ ໂອເຄ ນີ້ ປຶບ ຟັງສຽງ ຈາກມັນຊິດັງແບບທຳມະດາ ທຳມະດາ ມັນຊິເປັນແບບໃດແບບນີ້ ແລ້ວເຮົາເວົ້າເລີຍ. ສະບາຍດີພໍ່ແມ່ພີ່ນ້ອງ ທີ່ຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນ ຢູ່ໃສກໍແລ້ວແຕ່. ຫັ້ນເດ ສຽງມັນຊິກ້ອງຂຶ້ນ ກ້ອງຂຶ້ນ ສຽງມັນຊິມີລົດຊາດຂຶ້ນ ຄືກັບເຮົາໃສ່ແປ້ງນົວເລີຍແຫຼະ ທຸຍ ແລ້ວເຮົາເວົ້າເລີຍ. ຫຼັງຈາກນັ້ນ ສຽງເຮົາເວົ້າຜິດພາດໂຕໃດໂຕໜຶ່ງ ຖ້າເຮົາຢາກລົບອອກ ເຮົາເຮັດແນວໃດ? ຖ້າເຮົາຢາກລົບສຽງອອກ ສຽງທີ່ເຮົາຜິດພາດ ໃນຫວ່າງໃດສຽງທີ່ມັນຜິດພາດ ເຮົາຕ້ອງກົດປຸ່ມສະເປກບາເບິ່ງອີກເທື່ອໜຶ່ງ ແລ້ວເຮົາເວົ້າເລີຍ. ສະບາຍດີພໍ່ແມ່ພີ່ນ້ອງ ທີ່ຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນ ຢູ່ໃສກໍແລ້ວແຕ່ ນະ ມັນເປັນທ່ອນນີ້ເນາະ ນີ້ທ່ອນນີ້ນີ້ ເຮົາບໍ່ຢາກໄດ້ທ່ອນນີ້ ເຮົາຊິເຮັດແນວໃດ? ເອົາເມົາສ໌ມາຊີ້ໃສ່ນີ້ຫວາ ຄລິກຊ້າຍ ເລື່ອນມາ ແລ້ວເລືອກປຸ່ມ Delete ຢູ່ໃນແປ້ນພິມ ຖ້າບໍ່ຢາກແປ້ນພິມ ປຶບ ມັນຊິລົບອອກເລີຍ. ຫຼືອີກວິທີໜຶ່ງ ເຮົາຢາກຍ້ອນກັບ ເຮົາລົບຜິດແລ້ວ ເຮົາຢາກຍ້ອນກັບ ກົດ Control Z ນີ້ ປຶບ ອອກມາ Control Z ກັບ Delete ໝາຍເຖິງລົບ ປຶບ ເຮົາຊິເອົາແບບນີ້ ແລ້ວເຮົາມາຟັງສຽງເບິ່ງ. ສະບາຍດີພໍ່ແມ່ພີ່ນ້ອງ ທີ່ຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນ ຢູ່ໃສກໍແລ້ວແຕ່. ຈົບພຽງເທົ່ານີ້ຄລິບເຮົາ. ຖ້າເຮົາຢາກເຊບ ເຮົາຊິເຮັດແນວໃດ? ຖ້າເຮົາຢາກເຊບ ເຮົາກໍຕ້ອງມາເຂົ້າກັບໄຟລ໌ ເລືອກ Export ເລືອກ Export as MP3 ຫຼືວ່າ Export as ເປັນເວັບ. ສຳລັບຂ້ອຍ ຂ້ອຍຊິເລືອກ Export as ເປັນເວັບ ປຶບ ແລ້ວມັນຊິໃຫ້ເຈົ້າເລືອກຊ່ອງໃດຊ່ອງໜຶ່ງທີ່ເຈົ້າຢາກເລືອກໃຊ້ ທີ່ຢາກໃຫ້ຊື່ບ່ອນເຈົ້າອັດນີ້ໄປຢູ່ຊ່ອງໃດ ຈະເປັນເດັກທັອບບໍ ຫຼື PC ຄອມພິວເຕີບໍ ແຕ່ສຳລັບຂ້ອຍ ຂ້ອຍຊິໃສ່ເດັກທັອບ ມັນຊິອອກໂຊໃນໜ້າຈໍເລີຍ ຂຽນຊື່ສຽງ ສຽງ ກົດຄຳວ່າ Enter ກົດໂອເຄ ປຶບ ແລ້ວອອກມາເບິ່ງເລີຍສຽງ ເຫັນບໍ່? ມັນຊິຢູ່ໃນໜ້າເດັກທັອບເລີຍ ເຫັນບໍ່ນີ້? ສຽງເຮົາມັນຊິຢູ່ໃນໜ້າເດັກທັອບເລີຍ. ເອົາ ຈົບພຽງເທົ່ານີ້ ຂໍຂອບໃຈ.